ສະບາຍດີບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍ ທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ພິທີຖະແຫຼງຂ່າວ ມິສແກຣນລາວ 2023. ຂໍສຽງຕົບມືດັງໆຊົມເຊີຍ. ຂ້າພະເຈົ້າ ຈັນທະສອນ ທະວີໄຊ ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໜ້າທີ່ເປັນພິທີກອນໃນພິທີທີ່ມີຄວາມໝາຍສຳຄັນນີ້. ພ້ອມດຽວກັນນັ້ນ, ຂໍນຳບັນດາທ່ານເຂົ້າສູ່ພິທີຖະແຫຼງຂ່າວການປະກວດ ມິສແກຣນລາວ 2023. ພ້ອມດຽວກັນນັ້ນກໍຍັງຈະມີການເຊັນສັນຍາລະຫວ່າງໂຄງການປະກວດກັບຜູ້ໃຫ້ການສະໜັບສະໜູນນຳອີກ. ແລະ ໃນພິທີທີ່ມີຄວາມໝາຍຄວາມສຳຄັນນີ້ ກໍໄດ້ເປັນກຽດຕ້ອນຮັບທ່ານນາງ ກິ່ງຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທ່ານນາງ ສາກົນ ແກ້ວວິໄລສັກ ພະແນກແຂ່ງຂັນ ກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທ່ານ ສາຍແກ້ວ ສີດາວົງ ປະທານໂຄງການປະກວດ ມິສແກຣນລາວ. ທ່ານ ຄະນິສອນ ພາພິລະນົນ ອັກຄະລັດຖະທູດທີ່ປຶກສາ ສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ. ທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດ ມິສແກຣນລາວ ປະຈຳປີ 2023 ທັງເປັນຜູ້ບໍລິຫານ ທິບສະຫວັນ ຄອສເມຕິກ. ທ່ານ ອະມອນເທບ ລ້ວນໃຈບຸນທຳ General Manager ເລີທ່າຫຼວງ ດຣໍ ບູຕິກ ໂຮເທວ. ທ່ານ ລະວີ ສຸກຣຳ Financial Controller ໂຮງແຮມອາມາຣີ ວັງວຽງແກຣນ. ທ່ານນາງ ໄພວັນ ມະນີແສນ ຜູ້ບໍລິຫານຈັດການທົ່ວໄປ ບໍລິສັດ ກູຣູ ແອັດເວີໄທຊິງ. ທ່ານ ນາລາລິດ ອຽມສິລິ ຜູ້ຈັດການກອງປະກວດ Creative Show ມິສແກຣນລາວ. ທ່ານ ສົມສະໜຸກ ແສງດວງວິໄຊ ຜູ້ປະສານງານກອງປະກວດ ທັງເປັນການຕະຫຼາດ ມິສແກຣນລາວ 2023. ທ່ານ ເພັດສະຫວັນ ເຄີນວິໄລ ຮອງຫົວໜ້າຝ່າຍການຕະຫຼາດ ຝ່າຍຂາຍລາວໂທລະຄົມ. ທ່ານ ເອກະພົນ ພູມິນ ຜູ້ອຳນວຍການເອກະພົນການພິມ. ທ່ານນາງ ລັດດາຈັນ ຈຸລະມະນີ ຜູ້ອຳນວຍການຮ້ານມີນາ ແຄເທີຣິງ. ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ຮັບກຽດຈາກບັນດາສາວງາມ ຈາກເວທີ ມິສແກຣນລາວ ກັບ ມິສເວີລລາວ. ໃນນີ້ຂໍສຽງຕົບມືດັງໆຕ້ອນຮັບທ່ານນາງ ພຸດສະຫວັນ ວົງຄຳຊາວ ມິສແກຣນລາວ 2022. ນາງ ສຸກັນຍາ ສຸລິວົງ ຮອງອັນດັບໜຶ່ງ ມິສແກຣນລາວ 2022. ນາງ ຈິດຕາ ທິບພອນໂພສີ ຮອງອັນດັບສອງ ມິສແກຣນລາວ 2022. ນາງ ກິດຕິມາ ຄັນທະເພັງໄຊ ຮອງອັນດັບສາມ ມິສແກຣນລາວ 2022. ພ້ອມດຽວກັນນັ້ນກໍຍັງໄດ້ຕ້ອນຮັບ ນາງ ດາວມີໄຊ ພະຈັນສິດທິ ມິສແກຣນລາວ 2021. ນາງ ພອນວິໄລ ຫຼວງລາດ ມິສເວີລລາວ 2021. ນາງ ອາລິຍາ ອິນທະວົງ ຮອງອັນດັບໜຶ່ງ ມິສເວີລລາວ 2021. ນາງ ປະນິດາ ບຸບຜາ ຮອງອັນດັບໜຶ່ງ ມິສເວີລລາວ 2019. ນາງ ນົບພະລັກ ສີໄກພັກ ມິສແກຣນລາວ 2018 ແລະ ນາງ ສຸນິຕາ ໄຊຊະນະ ຮອງອັນດັບສາມ ມິສເວີລລາວ 2018. ພ້ອມດຽວກັນນັ້ນກໍຍັງໄດ້ຕ້ອນຮັບບັນດາທ່ານຜູ້ໃຫ້ການສະໜັບສະໜູນ ແລະ ອ້າຍເອື້ອຍນ້ອງສື່ມວນຊົນກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຕ້ອນຮັບ. ບັນດາທ່ານທີ່ເຄົາລົບ, ສຳລັບງານດີໆແບບນີ້ຈະເກີດຂຶ້ນບໍ່ໄດ້ຖ້າປາສະຈາກຜູ້ໃຫ້ການສະໜັບສະໜູນໃຈດີ. ໃນນີ້ກໍຕ້ອງຂໍແນະນຳສຳລັບຜູ້ຊີ້ນຳການຈັດການປະກວດ ມິສແກຣນລາວ. ຂໍຂອບໃຈທາງກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຮ່ວມຈັດງານໂດຍ The Palm Modeling Agency. ທິບສະຫວັນ ຄອສເມຕິກ. ສະໜັບສະໜູນຫຼັກໂດຍ ເລີທ່າຫຼວງ ດຣໍ ບູຕິກ ໂຮເທວ. ໂຮງແຮມອາມາຣີ ວັງວຽງແກຣນ. ກູຣູ ແອັດເວີໄທຊິງ. ແລະ ສະໜັບສະໜູນໂດຍ ແພັດຕີ້ເສີມຄວາມງາມ. ເອກະພົນການພິມ, ລາວໂທລະຄົມ, ຮ້ານມີນາແຄເທີຣິງ, ໂຊອີຊູສ, ບໍລິສັດເອັມພາຍການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ນ້ຳດື່ມເຟຣດຊີ. ແທນຮັກເວດດິງສະຕູດິໂອ, ຫ້ອງເສື້ອທະເວດ, ໂຊພອຍແດນສ໌, ເອລິສ, ຮັດທະພົນກຣາຟິກດີໄຊ ຄຣີເອທີບໄອເດຍ, ບໍລິສັດແອລທີຈຳກັດຜູ້ດຽວ, ຫ້ອງເສື້ອວັນນາລີ, ເອັມເອັນວີ, ແອັກຊັນໂປຣ. ພ້ອມນັ້ນກໍຍັງມີມີເດຍພາດເນີ ແຊັດແຟຊັນທີວີ, ວ້າວດາລາ ແລະ ລາວເອັກສ໌. ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບຜູ້ໃຫ້ການສະໜັບສະໜູນ. ລຳດັບຕໍ່ໄປນີ້ກໍຈະກ້າວເຂົ້າສູ່ພິທີທີ່ມີຄວາມໝາຍຄວາມສຳຄັນສຳລັບງານມື້ນີ້ ກໍຄືການຖະແຫຼງຂ່າວສຳລັບມິສແກຣນລາວ 2023. ນະໂອກາດນີ້ຂໍສຽງຕົບມືຕ້ອນຮັບທ່ານນາງ ກິ່ງຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ສາຍແກ້ວ ສີດາວົງ ປະທານໂຄງການປະກວດມິສແກຣນລາວ, ທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດມິສແກຣນລາວ 2023 ທັງເປັນຜູ້ບໍລິຫານທິບສະຫວັນຄອສເມຕິກ ແລະ ທ່ານນາງ ພຸດສະຫວັນ ວົງຄຳຊາວ ມິສແກຣນລາວ 2022 ຂຶ້ນສູ່ເວທີ, ຂໍຮຽນເຊີນ. ແລະ ນະໂອກາດນີ້ ເພື່ອເຮັດໃຫ້ບັນດາທ່ານໄດ້ຮູ້ເຖິງຈຸດປະສົງຂອງການຈັດງານໃນຄັ້ງນີ້, ຂໍຮຽນເຊີນທ່ານ ສາຍແກ້ວ ສີດາວົງ ປະທານໂຄງການປະກວດມິສແກຣນລາວ ໃຫ້ກຽດກ່າວເຖິງຈຸດປະສົງຂອງການຈັດງານ. ຂໍຮຽນເຊີນ. ສະບາຍດີ. ຮຽນທ່ານນາງ ກິ່ງຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຮຽນຜູ້ອຳນວຍການກອງປະກວດ ທ່ານນາງ ທິບພະວັນ ວົງປະຄູນ ຜູ້ສະໜັບສະໜູນການຈັດກອງປະກວດມິສແກຣນລາວ 2023 ທຸກໆທ່ານ, ພ້ອມດ້ວຍອ້າຍນ້ອງສື່ມວນຊົນທີ່ຮັກແພງ ແລະ ບັນດາແຂກຜູ້ມີກຽດທຸກທ່ານ ທີ່ມາຮ່ວມງານພິທີຖະແຫຼງຂ່າວການຈັດກອງປະກວດມິສແກຣນລາວປະຈຳປີ 2023 ໃນມື້ນີ້. ຂ້າພະເຈົ້າ ສາຍແກ້ວ ສີດາວົງ ປະທານໂຄງການປະກວດມິສແກຣນລາວ 2023 ພ້ອມທັງເປັນຜູ້ຖືລິຂະສິດມິສແກຣນລາວ. ຈຸດປະສົງໃນການຈັດງານໃນມື້ນີ້ ໜຶ່ງ ເພື່ອປະຊາສຳພັນການຈັດກອງປະກວດມິສແກຣນລາວປີ 2023. ສອງ ເພື່ອຄົ້ນຫາສາວງາມແມ່ຍິງລາວທີ່ມີຄວາມສາມາດເຂົ້າຮ່ວມປະກວດມິສແກຣນລາວປີ 2023. ສາມ ເປີດໂອກາດໃຫ້ໄວລຸ້ນແມ່ຍິງຍຸກໃໝ່ ກ້າສະແດງອອກຄວາມຮູ້ຄວາມສາມາດ ເປັນຕົວແທນແມ່ຍິງລາວສູ່ເວທີລະດັບສາກົນ ຫຼື ລະດັບໂລກ. ສີ່ ຜູ້ຊະນະການປະກວດມິສແກຣນລາວ 2023 ຈະເດີນທາງໄປປະກວດມິສແກຣນອິນເຕີເນຊັນແນລ 2023 ທີ່ເມືອງໂຮຈິມິນຊິຕີ ປະເທດຫວຽດນາມ ໃນເດືອນຕຸລາປີ 2023. ຫ້າ ເຊິ່ງປີນີ້ເປັນປີທີ່ຄົບຮອບການຈັດກອງປະກວດ, ເປັນຄົບຮອບ 7 ປີຂອງການຈັດປະກວດມິສແກຣນ ຫົກ ພິເສດ, ປີນີ້ຈະມີນ້ອງນາງສາວຜູ້ເຂົ້າປະກວດເປັນຕົວແທນຂອງແຕ່ລະແຂວງ ເພື່ອເຂົ້າປະກວດມິສແກຣນລາວປີ 2023. ລາຍລະອຽດການປະກວດມິສແກຣນລາວປີ 2023 ມີດັ່ງນີ້. ໜຶ່ງ ຮັບສະໝັກມິສແກຣນລາວປີ 2023 ວັນທີ 30 ເມສາ ເຖິງ 17 ມິຖຸນາ. ສອງ ຮອບຄັດເລືອກຜູ້ເຂົ້າປະກວດມິສແກຣນລາວ 2023 ວັນທີ 17 ມິຖຸນາ. ສາມ ຮອບເກັບໂຕຜູ້ເຂົ້າປະກວດມິສແກຣນລາວ 2023 ຮອບເກັບໂຕແມ່ນເຮົາຈະໄດ້ເກັບໂຕນາງສາວງາມຢູ່ທີ່ໂຮງແຮມອາມາລີ ວັງວຽງແກຣນ ແຂວງວຽງຈັນ ໃນວັນທີ 3 ເດືອນ 6 ກໍລະກົດ ແລະ ເຮົາຈະມີຮອບເປີດໂຕນາງສາວ ເຊິ່ງຈະໄດ້ຈັດຂຶ້ນທີ່ໂຮງແຮມອາມາລີວັງວຽງແກຣນ ເມືອງວັງວຽງ ແຂວງວຽງຈັນ ໃນວັນທີ 4 ກໍລະກົດ. ຫ້າ ຮອບເກັບໂຕຜູ້ເຂົ້າປະກວດທີ່ນະຄອນຫຼວງວຽງຈັນ ແມ່ນເຮົາຈະໄດ້ເກັບໂຕຢູ່ທີ່ໂຮງແຮມເລີທາດຫຼວງດໍບູຕິກໂຮເທວ ໃນວັນທີ 23 ເຖິງວັນທີ 30 ກໍລະກົດ. ຫົກ ຮອບພຣີລິມ ວັນທີ 21 ກໍລະກົດ. ເຈັດ ຮອບໄຟນໍ ວັນທີ 29 ກໍລະກົດ ຊຶ່ງຈະຈັດຢູ່ທີ່ຫໍປະຊຸມແຫ່ງຊາດແຫ່ງນີ້ ແຕ່ຈະເປັນອີກຫ້ອງ ເປັນຫ້ອງໂຖງອີກຫ້ອງໜຶ່ງ. ແປດ ຮອບເປີດໂຕຊຸດປະຈຳຊາດ ແລະ ມີດແອນກຣີດ ຈະເປັນວັນທີ 9 ກັນຍາ. ຊຶ່ງຫຼັງຈາກທີ່ເຮົາຈັດກອງປະກວດໄປແລ້ວ ໄດ້ຜູ້ທີ່ເປັນຕົວແທນສາວລາວ ຊຶ່ງມາເປັນມິສ ຈະເປັນດຳລົງຕຳແໜ່ງເປັນມິສແກຣນລາວປີ 2023 ຈະໄດ້ເດີນທາງໄປປະກວດໃນເວທີປະກວດມິສແກຣນອິນເຕີເນຊັນນໍ 2023 ຢູ່ທີ່ເມືອງໂຮຈິມິນຊິຕີ ປະເທດຫວຽດນາມ ໃນວັນທີ 25 ຕຸລາ. ສຸດທ້າຍນີ້ ຂ້າພະເຈົ້າ ໄຊແກ້ວ ສີດາວົງ ປະທານໂຄງການປະກວດມິສແກຣນລາວ 2023 ພ້ອມທັງເປັນຜູ້ຖືລິຂະສິດມິສແກຣນລາວ ຂໍຂອບໃຈມາທາງພາກລັດ, ບັນດາຜູ້ສະໜັບສະໜູນການຈັດການປະກວດ, ອ້າຍນ້ອງສື່ມວນຊົນທຸກທ່ານ ແລະ ແຂກຜູ້ມີກຽດທຸກທ່ານ ທີ່ໄດ້ສະຫຼະເວລາອັນມີຄ່າມາຮ່ວມງານພິທີຖະແຫຼງຂ່າວໃນຄັ້ງນີ້. ສຸດທ້າຍ ຂ້າພະເຈົ້າຂໍອວຍໄຊພອນໃຫ້ທຸກທ່ານຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານ, ສຸຂະພາບແຂງແຮງ. ຂໍຂອບໃຈ. ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານ ສາຍແກ້ວ ສີດາວົງ ປະທານກອງປະກວດມິສແກຣນລາວ ເຊິ່ງກໍໄດ້ເວົ້າເຖິງຕາຕະລາງຕ່າງໆ ໃຫ້ກັບບັນດາທ່ານໄດ້ຮັບຊາບ ແລະ ລວມເຖິງຈຸດປະສົງຂອງການຈັດງານຖະແຫຼງຂ່າວໃນຄັ້ງນີ້. ແລະ ລຳດັບຕໍ່ໄປ ຂໍຖືເປັນກຽດຮຽນເຊີນ ທ່ານນາງ ກິ່ງຕາວັນ ທອງວິຖາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກຽດຂຶ້ນມີຄຳເຫັນຊີ້ນຳການປະກວດມິສແກຣນລາວ 2023 ຂໍຮຽນເຊີນ. ເຈົ້າ ກໍຖືວ່າຂໍສະບາຍດີອີກເທື່ອໜຶ່ງເນາະ. ກ່ອນອື່ນຂໍຮຽນທ່ານ ສາຍແກ້ວ ສີດາວົງ ປະທານໂຄງການປະກວດມິສແກຣນລາວ, ຮຽນຄະນະປະທານ ແລະ ບັນດາທ່ານແຂກທີ່ມີກຽດ ທ່ານຍິງ ແລະ ທ່ານຊາຍ ແລະ ຕາງໜ້າສື່ມວນຊົນທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຫຼາຍ ທີ່ວ່າໄດ້ຕາງໜ້າໃຫ້ສູນກາງຊາວໜຸ່ມ ກໍຄືກົມຂະບວນການ ໃນນາມຄູ່ຮ່ວມງານກັບບໍລິສັດ The Farm Mailing Agency ໃນການຈັດໂຄງການປະກວດນາງສາວລາວ ຂໍອະໄພ ໂຄງການປະກວດມິສແກຣນລາວ. ບັນດາທ່ານທີ່ນັບຖື ແລະ ຮັກແພງ, ໂຄງການປະກວດມິສແກຣນລາວ ກໍເປັນອີກໜຶ່ງໂຄງການປະກວດນາງສາວ ທີ່ວ່າສູນກາງຊາວໜຸ່ມ ຢູ່ພາຍໃຕ້ການຄຸ້ມຄອງຂອງສູນກາງຊາວໜຸ່ມ ຖືເປັນອີກຂະບວນການໜຶ່ງໃນການເຕົ້າໂຮມຄວາມສາມັກຄີຂອງບັນດາຊາວໜຸ່ມ ແລະ ປຸກລະດົມໃຫ້ຊາວໜຸ່ມຍິງບັນດາເຜົ່າ ໄດ້ເຫັນເຖິງຄວາມສຳຄັນໃນການສຶກສາ, ການຮັກສາສຸຂະພາບ ແລະ ກະບຸກຄະລິກະພາບ ແລະ ການຮັກສາ ແລະ ສືບທອດວັດທະນະທຳປະເພນີຂອງຊາດລາວເຮົາ. ນອກຈາກນີ້, ໂຄງການດັ່ງກ່າວກໍຍັງເປັນເວທີໜຶ່ງທີ່ສ້າງແຮງບັນດານໃຈໃຫ້ກັບຊາວໜຸ່ມຍິງ ທີ່ວ່າມັກຮັກໃນການປະກວດດ້ານຄວາມງາມ, ໄດ້ມີການຝຶກຝົນຄວາມຮູ້ ແລະ ຄວາມສາມາດ ຫຼືວ່າດ້ານຕ່າງໆ ທີ່ວ່າໃຫ້ຖືກຕາມມາດຖານເງື່ອນໄຂຂອງໂຄງການປະກວດທີ່ວາງອອກ. ບັນດາທ່ານຍິງ ແລະ ທ່ານຊາຍ, ດັ່ງທີ່ພວກເຮົາຮັບຮູ້ກັນແລ້ວວ່າ ຄວາມງາມຂອງຜູ້ຍິງໃນໂລກນີ້ກໍຄືຈະມີຄວາມງາມທີ່ຄືກັນ ແລະ ກໍແຕກຕ່າງກັນ. ຄືຈະແຕກຕ່າງກັນໃນຈຸດໃດ? ໂຕໜຶ່ງກໍແມ່ນງາມ, ບາງທ່ານອາດຈະງາມທາງດ້ານຮູບຮ່າງ, ບາງ ບາງຄົນອາດຈະງາມທາງດ້ານໜ້າຕາ ແລະ ບາງຄົນອາດຈະແມ່ນງາມທາງດ້ານບຸກຄະລິກກະພາບ. ສະນັ້ນແລ້ວ ສຳລັບວັດທະນະທຳ ແລະ ສະເໜ່ຂອງຜູ້ຍິງລາວ ແມ່ນສະແດງອອກຈະແມ່ນການນຸ່ງຖື, ການເວົ້າຈາທີ່ສຸພາບ ແລະ ມີຈິດໃຈອົບເອື້ອອາລີ ແລະ ມີຄວາມອ່ອນໂຍນແຕ່ບໍ່ອ່ອນແອ, ມີຄວາມເຂັ້ມແຂງແຕ່ບໍ່ແຂງກະດ້າງເນາະ. ສະນັ້ນ ນິໄສໃຈຄໍ ຫຼືວ່າບຸກຄະລິກກະພາບຂອງຜູ້ຍິງຈະຕ່າງຈາກບັນດາປະເທດອື່ນເນາະ ທີ່ວ່າດ້ານນິໄສໃຈຄໍ. ສະນັ້ນ ຜູ້ຍິງຈະມີຄວາມສະຫງ່າຢູ່ໃນເວທີສາກົນຫັ້ນ ມັນກະຈະມີການປະສົມປະສານທາງດ້ານບຸກຄະລິກສ່ວນໂຕ ແລະກະທີ່ສຳຄັນກະແມ່ນທາງດ້ານວັດທະນະທຳທີ່ບົ່ງບອກເຖິງວ່າເຮົາແມ່ນຄົນລາວ, ໂຕນີ້ແມ່ນສຳຄັນສຸດເນາະ. ແລະກະເນື່ອງໃນໂອກາດອັນສະຫງ່າລາສີນີ້ ຂ້າພະເຈົ້າກະໃນນາມຕາງໜ້າຊາວໜຸ່ມບັນດາເຜົ່າ ແລະກະຕາງໜ້າໃຫ້ທາງຄະນະຈັດງານ ກະຂໍຂອບໃຈມາຍັງບັນດາຜູ້ສະໜັບສະໜູນບຸກຄົນ, ນິຕິບຸກຄົນທີ່ວ່າໄດ້ໃຫ້ການສະໜັບສະໜູນງານປະກວດໃນຄັ້ງນີ້ ແລະກະຖືໂອກາດນີ້ອວຍພອນໄຊອັນປະເສີດມາຍັງບັນດາປະທານ, ຄະນະປະທານ ແລະກະທ່ານຍິງທ່ານຊາຍທີ່ເຂົ້າຮ່ວມ ແລະກະຕາງໜ້າສື່ມວນຊົນທຸກທ່ານ ແລະກະເພື່ອນຊາວໜຸ່ມ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ການງານ ແລະກະສືບຕໍ່ປະກອບສ່ວນຢ່າງແຂງແຮງເຂົ້າໃນພາລະກິດປົກປັກຮັກສາສ້າງສາປະເທດຊາດຂອງເຮົາກ້າວໆຂຶ້ນ. ເຈົ້າ, ຂໍຂອບໃຈ. ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານນາງ ກິ່ງຕາວັນ ທອງວິລາວົງ ຫົວໜ້າພະແນກແຂ່ງຂັນ ກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ທີ່ໄດ້ໃຫ້ທິດຊີ້ນຳສຳລັບໂຄງການປະກວດນີ້ ເພື່ອຈະເຮັດແນວໃດໄດ້ເຟ້ນຫານາງສາວງາມທີ່ເໝາະສົມທີ່ສຸດ ທີ່ຈະເປັນຕົວແທນສາວງາມລາວໄປປະກວດທີ່ເວທີສາກົນ. ລຳດັບຕໍ່ໄປຈະເປັນການກ່າວຄຳເຫັນຂອງອີກໜຶ່ງຜູ້ໃຫ້ການສະໜັບສະໜູນ, ເຊິ່ງໃນປີນີ້ຄືພວກເຮົາຮູ້ກັນດີແລ້ວວ່າ ບໍລິສັດ The Prime Modeling Agency ໄດ້ຮ່ວມກັບທິດສະຫວັນ Cosmetic ທີ່ໄດ້ຮ່ວມມືກັນຈັດການປະກວດໃນຄັ້ງນີ້. ດັ່ງນັ້ນ ຂໍຖືເປັນກຽດຮຽນເຊີນທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດ Miss Grand ລາວ 2023 ກ່າວຄຳຄິດເຫັນ. ຂໍຮຽນເຊີນ. ສະບາຍດີ, ຮຽນທ່ານນາງ ກິ່ງດາວັນ ທອງວິດາວອນ ຫົວໜ້າພະແນກການແຂ່ງຂັນ ຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຮຽນທ່ານ ສາຍແກ້ວ ສີດາວົງ ປະທານໂຄງການປະກວດ Miss Grand ລາວ ພ້ອມດ້ວຍຜູ້ສະໜັບສະໜູນ, ແຂກມີກຽດທຸກທ່ານ ແລະ ອ້າຍເອື້ອຍນ້ອງສື່ມວນຊົນທຸກສຳນັກ. ຂ້າພະເຈົ້າ ນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດ Miss Grand ລາວ 2023. ຂ້າພະເຈົ້າຮູ້ສຶກດີໃຈຫຼາຍ ແລະ ຮູ້ສຶກເປັນກຽດຫຼາຍທີ່ມາຍັງກອງປະກວດ Miss Grand ລາວ ທີ່ໃຫ້ຂ້າພະເຈົ້າໄດ້ເປັນສ່ວນໜຶ່ງໃນການເປັນຜູ້ອຳນວຍການກອງປະກວດຄັ້ງນີ້ດ້ວຍ ແລະ ຍັງເປັນເວທີອັນດັບໜຶ່ງ Miss Grand ລາວ ແລະ ເປັນເວທີທີ່ຄັດເລືອກນາງສາວທົ່ວປະເທດ ແລະ ຢາກຂໍຝາກເຖິງບັນດານ້ອງໆນາງສາວທົ່ວປະເທດ ມາໃຫ້ຮ່ວມສະໝັກກອງປະກວດ Miss Grand ລາວ 2023 ນີ້ ເປັນເວທີທີ່ຈະພານ້ອງໆ Miss Grand ລາວ ແລະ ໄປຮ່ວມ Miss Grand International ເພື່ອເຜີຍແຜ່ວັດທະນະທຳລາວອັນດີງາມຂອງເຮົາ ໃຫ້ຊາວໂລກໄດ້ຮູ້ຈັກ. ການປະກວດຄັ້ງນີ້ຈະເລີ່ມຕົ້ນແຕ່ວັນທີ 5 ພຶດສະພາ ເຖິງເດືອນ 5 ພຶດສະພາ ເຖິງເດືອນ 7 ກໍລະກົດ 2023 ນີ້. ນ້ອງນາງສາວສາມາດສະໝັກຜ່ານທາງອອນລາຍ ແລະ ສົ່ງໃບສະໝັກທີ່ແພັດຕີ້ສວນຄວາມງາມ ແລະ ທິບສະຫວັນຄອສເມຕິກ ທັງສອງສາຂາໄດ້ ນະຄອນຫຼວງວຽງຈັນ ແລະ ສະຫວັນນະເຂດ. ສຸດທ້າຍນີ້, ຂ້າພະເຈົ້າຂໍຂອບໃຈມາຍັງຂະບວນການຊາວໜຸ່ມ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ທີ່ໄດ້ໃຫ້ການຊີ້ນຳການຈັດກອງປະກວດຄັ້ງນີ້. ຂໍຂອບໃຈມາຍັງທຸກພາກສ່ວນໃຫ້ການສະໜັບສະໜູນ ແລະ ອ້າຍນ້ອງສື່ມວນຊົນທຸກພາກສ່ວນທີ່ ແລະ ແຂກທີ່ມີກຽດທຸກທ່ານເຂົ້າມາໃນງານຖະແຫຼງຂ່າວຄັ້ງນີ້. ຂໍຂອບໃຈ. ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດ Miss Grand ລາວ 2023 ທີ່ໄດ້ໃຫ້ຄຳເຫັນໃນຄັ້ງນີ້. ລຳດັບຕໍ່ໄປຈະເປັນ ລຳດັບຂອງສາວງາມອີກໜຶ່ງຄົນທີ່ໄປສ້າງຊື່ສຽງໃນເວທີ Miss Grand International ປະຈຳປີ 2022 ມາແລ້ວ ທີ່ຈະມາເຊີນຊວນບັນດາຜູ້ເຂົ້າປະກວດ ໂດຍສະເພາະກໍແມ່ນສາວງາມໃນຂອບເຂດທົ່ວປະເທດ ໃນການປະກວດ Miss Grand ລາວ 2023. ຂໍສຽງຕົບມືຕ້ອນຮັບທ່ານນາງ ພຸດສະຫວັນ ວົງຄຳຊາວ Miss Grand ລາວ 2022. ສະບາຍດີ ແລະ ຂໍຂອບໃຈສຳລັບສຽງຕົບມືເນາະ. ກ່ອນອື່ນໝົດກໍຂໍຮຽນທ່ານນາງ ກິ່ງຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຕິວັດລາວ. ພ້ອມດຽວກັນນັ້ນກໍຂໍຮຽນທ່ານ ແສງແກ້ວ ສີດາວົງ ປະທານກອງປະກວດ Miss Grand ລາວ ພ້ອມດ້ວຍທ່ານນາງ ທິບພາວັນ ວົງປະຄູນ ຜູ້ອຳນວຍການກອງປະກວດ Miss Grand ລາວ ປະຈຳປີ 2022 ຂໍອະໄພເຈົ້າ ປະຈຳປີ 2023. ຂ້າພະເຈົ້າ ດີນາ ພຸດສະຫວັນ ວົງຄຳຊາວ Miss Grand ລາວ 2022. ໃນມື້ນີ້ເນາະ ກໍຂໍສະບາຍດີທຸກທ່ານອີກຄັ້ງໜຶ່ງເນາະ ພ້ອມທັງສະບາຍດີເຖິງເອື້ອຍນ້ອງເນາະ ແລະກະສື່ມວນຊົນທຸກໆທ່ານທີ່ເຂົ້າຮ່ວມງານໃນຄັ້ງນີ້. ຂ້າພະເຈົ້າເອງໃນມື້ນີ້ກໍຮູ້ສຶກຕື່ນເຕັ້ນ ແລ້ວກໍດີໃຈເນາະ ທີ່ໄດ້ເປັນກຽດເຂົ້າຮ່ວມໃນງານຖະແຫຼງຂ່າວໃນຄັ້ງນີ້. ພ້ອມດຽວກັນນັ້ນກໍຮູ້ສຶກເສຍໃຈເລັກນ້ອຍເນາະ ວ່າເວລາຂອງເຮົາໃກ້ຈະໝົດແລ້ວ, ແຕ່ເຮົາກະຢາກຈະສົ່ງເສີມ Miss Grand ລາວຂອງພວກເຮົາໃຫ້ສືບເນື່ອງ ແລ້ວກະໃຫ້ມີຄຸນນະພາບ ແລ້ວກະໃຫ້ສົ່ງເສີມແມ່ຍິງລາວເຮົາ ໃຫ້ສົ່ງໄປປະກວດໃຫ້ມີຄຸນນະພາບເຈົ້າ. ພ້ອມດຽວກັນນີ້ກໍຢາກຂໍຮຽນເຊີນຊວນນ້ອງໆ ເອື້ອຍໆເນາະ ທ່ານໃດທີ່ມີຄວາມສາມາດ ກ້າສະແດງອອກ ພ້ອມດ້ວຍຄວາມໝັ້ນໃຈ ຄິດວ່າຕົວເອງມີດີແນວໃດ ກໍສາມາດເຂົ້າມາເປັນ Miss Grand ລາວ Family ຂອງເຮົາໄດ້ເນາະ ເພາະວ່າພວກເຮົາກະຈະເລີ່ມສະໝັກເນາະ ຕັ້ງແຕ່ວັນທີ 30 ເມສາ ຈົນເຖິງວັນທີ 17 ມິຖຸນາ 2023 ນີ້ເນາະ. ດີນາກໍເຊື່ອວ່າແມ່ຍິງລາວຂອງພວກເຮົາເນາະ ມີຄວາມກ້າສະແດງອອກ ແລ້ວກໍມີຄວາມໝັ້ນໃຈ, ພ້ອມດຽວກັນນັ້ນກໍຍັງເປັນແມ່ຍິງລາວ ຄືຈັ່ງທີ່ອັນເອື້ອຍກິ່ງເພິ່ນໄດ້ເວົ້າໄວ້ເນາະວ່າ ຄົນເຮົາ ແມ່ຍິງລາວເຮົາອ່ອນນ້ອມຖ່ອມຕົນ ແຕ່ບໍ່ແຂງກະດ້າງ. ເຖິງແມ້ວ່າເຮົາອາດຈະເບິ່ງຄືນອບນ້ອມ ແຕ່ເຮົາບໍ່ອ່ອນໄຫວເນາະ. ອັນນີ້ນ້ອງກໍເຊື່ອວ່າແມ່ຍິງລາວຂອງເຮົາທີ່ຈະມາເຂົ້າສະໝັກ ກໍຈະເປັນໃນທຳນອງນີ້ ແລ້ວກໍຈະໄດ້ present ແມ່ຍິງລາວເຮົາໃນເວທີສາກົນ. ພ້ອມດຽວກັນນັ້ນເນາະ ກໍຂໍຂອບໃຈເນາະ ທາງສະປອນເຊີ ຜູ້ໃຫຍ່ໃຈດີ ພ້ອມດ້ວຍສື່ມວນຊົນ ແລ້ວກະແຟນນາງງາມທຸກໆທ່ານເນາະ ທີ່ຄອຍສະໜັບສະໜູນ Miss Grand ລາວ ແລ້ວກະ Miss Grand ລາວ 2022. ດີນາກໍຂໍຂອບໃຈທຸກໆທ່ານເຊັ່ນດຽວກັນເນາະ. Finally, I would like to invite talent girls or women who have the strong and confident in herself and believe in herself to join this Miss Grand Lao 2023. This not only the beauty pageant competition, it could open so many doors for you. It's not only for your career or for your lifestyle, it could advance you so many things in your life, and we all welcome you who confidently beautiful and also confident in yourself to join our Miss Grand family. And lastly, I would like to say huge and genuine thank you to our sponsor, main sponsor, media, and also beauty pageant fan, especially the designer as well, also the makeup artist as well, to support Miss Grand Laos along the way from the beginning to the future as well. So thank you so much and ຂອບໃຈຫຼາຍໆເຈົ້າ. ຂໍຂອບໃຈກັບ ດີນາ ພຸດສະຫວັນ ວົງຄຳສາວ Miss Grand ລາວ 2022 ເນາະ ທີ່ໄດ້ເປັນກຽດໃນການເຊີນຊວນສາວໆ ທີ່ມີຄວາມພ້ອມທີ່ຈະເຂົ້າປະກວດສຳລັບໂຄງການປີ 2023 ນີ້ ແລະ ໃນໂອກາດນີ້ກໍຕ້ອງຂໍສະແດງຄວາມຂອບໃຈຢ່າງສູງມາຍັງທາງຫົວໜ້າກົມຂະບວນການ ຫົວໜ້າພະແນກແຂ່ງຂັນ ກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານໂຄງການ, ຜູ້ອຳນວຍການປະກວດ Miss Grand ລາວ ແລະ Miss Grand ລາວ 2022 ເປັນຢ່າງສູງ ທີ່ໄດ້ໃຫ້ກຽດຂຶ້ນຖະແຫຼງຂ່າວໃນຄັ້ງນີ້. ຂໍຂອບໃຈຫຼາຍໆ. ສຳລັບນາງສາວທ່ານໃດທີ່ວ່າຢາກຈະມາເປັນຄອບຄົວຂອງ Miss Grand ລາວ 2023 ນີ້, ທ່ານກໍສາມາດທີ່ວ່າຈະສະໝັກໄດ້ຜ່ານທາງອອນລາຍ QR Code ແລະ ແຟນເພຈຂອງ Miss Grand ລາວ ພ້ອມກັນນັ້ນກໍຍັງສາມາດທີ່ຈະເອົາໃບສະໝັກໄດ້ທີ່ຮ້ານແພັດຕີ້ເສີມຄວາມງາມ ທິບສະຫວັນຄອສເມຕິກ ສາຂານະຄອນຫຼວງວຽງຈັນ ແລະ ສາຂາສະຫວັນນະເຂດ ແລະ ກໍຍັງສາມາດທີ່ຈະຕິດຕາມຂໍ້ມູນການເຄື່ອນໄຫວຕ່າງໆຂອງກອງປະກວດໄດ້ທີ່ເຟສບຸກແຟນເພຈຂອງມິສແກຣນລາວ. ໃນໂອກາດນີ້ ລຳດັບຕໍ່ໄປກໍຈະເປັນພິທີເຊັນສັນຍາ, ກໍຕ້ອງຂໍຮຽນເຊີນທັງສີ່ທ່ານນັ້ນພັກຜ່ອນໄດ້ເນາະ, ແຕ່ວ່າທາງປະທານກອງປະກວດ ແລະ ຜູ້ໃຫ້ການສະໜັບສະໜູນ ທາງທິບພະວັນ ກໍຢູ່ເທິງເວທີກ່ອນເນາະ. ແລະ ສຳລັບພິທີເຊັນສັນຍາໃນຄັ້ງນີ້ ພວກເຮົາກໍຈະມີການເຊັນສັນຍາສຳລັບປະທານກອງປະກວດມິສແກຣນລາວ 2023 ພ້ອມດ້ວຍຜູ້ໃຫ້ການສະໜັບສະໜູນຫຼັກ, ຜູ້ໃຫ້ການສະໜັບສະໜູນ ແລະ ຮ່ວມໃຫ້ການສະໜັບສະໜູນໃນຄັ້ງນີ້. ແລະ ສຳລັບລຳດັບທຳອິດນີ້ກໍຈະເປັນການເຊັນສັນຍາການຮ່ວມມືກັນ ໂດຍທັງສອງຝ່າຍ. ໃນນີ້ກໍຈະມີທາງທິບສະຫວັນຄອສເມຕິກ ທີ່ຮ່ວມກັບກອງປະກວດມິສແກຣນລາວ ທີ່ຈະໄດ້ເຊັນສັນຍາຮ່ວມມືກັນໃນການຈັດງານສຳລັບປີ 2023 ນີ້. ໃນໄລຍະຂອງການລໍຖ້າເນາະ, ມື້ນີ້ກໍໄດ້ເປັນກຽດຕ້ອນຮັບທາງຫຼາຍໆອົງການເນາະ ທີ່ວ່າໄດ້ມາຮ່ວມໃນການຖະແຫຼງຂ່າວໃນຄັ້ງນີ້. ຂໍສະແດງຄວາມຂອບໃຈຢ່າງສູງທີ່ສະຫຼະເວລາມີຄ່າເຂົ້າມາຮ່ວມ. ແລະ ອີກຄັ້ງໜຶ່ງ ຂໍຮຽນເຊີນທ່ານ ສາຍແກ້ວ ສີດາວົງ ປະທານໂຄງການປະກວດມິສແກຣນລາວ ພ້ອມດ້ວຍທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດມິສແກຣນລາວ ປະຈຳປີ 2023 ທັງເປັນຜູ້ບໍລິຫານທິບສະຫວັນຄອສເມຕິກ ໃຫ້ກຽດເຊັນສັນຍາ. ຂໍເຊີນ. ຖືໄດ້ວ່າເປັນການຮ່ວມມືກັນໃນການຈັດງານຄັ້ງນີ້ ແລະ ເຊື່ອແນ່ວ່າບັນດາທ່ານກໍຄົງຈະຢາກຈະເຫັນວ່າການຮ່ວມມືກັນໃນຄັ້ງນີ້ ປີນີ້ 2023 ຈະຍິ່ງໃຫຍ່ສ່ຳໃດສຳລັບການປະກວດມິສແກຣນລາວ. ຂໍສຽງຕົບມືດັງໆໃຫ້ກັບການເຊັນສັນຍາໃນຄັ້ງນີ້ ແລະ ຂໍຂອບໃຈກັບທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດມິສແກຣນລາວ 2023. ແລະ ຂໍເຊີນທ່ານ ສາຍແກ້ວ ໃຫ້ກຽດຢູ່ເທິງເວທີກ່ອນ. ໃນລຳດັບຕໍ່ໄປຈະເປັນການເຊັນສັນຍາສຳລັບກອງປະກວດກັບຜູ້ໃຫ້ການສະໜັບສະໜູນຫຼັກ. ລຳດັບທຳອິດນີ້ ຂໍຮຽນເຊີນຕາງໜ້າຈາກເລີທ່າຫຼວງດຣໍ ບູຕິກໂຮເທວ ຂໍຮຽນເຊີນທ່ານ ອະມອນເທບ ດ້ວນໃຈບຸນທຳ ເຈເນີຣັລແມເນເຈີ ເລີທ່າຫຼວງດຣໍ ບູຕິກໂຮເທວ. ແລະ ນີ້ກໍຖືວ່າເປັນຜູ້ໃຫ້ການສະໜັບສະໜູນຫຼັກ ທີ່ຈະເປັນສະຖານທີ່ເກັບຕົວສຳລັບສາວງາມທີ່ເຂົ້າປະກວດປີ 2023 ນີ້ ເລີທ່າຫຼວງດຣໍ ບູຕິກໂຮເທວ. ອັນນີ້ຂໍເຊີນຖ່າຍພາບເປັນທີ່ລະນຶກສຳລັບພິທີເຊັນສັນຍາ. ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານ ອະມອນເທບ ລ້ວນໃຈບຸນທຳ ເຈເນີຣັລແມເນເຈີ ເລີທ່າຫຼວງດຣໍ ບູຕິກໂຮເທວ. ລຳດັບຕໍ່ໄປຈະເປັນການເຊັນສັນຍາ ສຳລັບອີກໜຶ່ງພາກສ່ວນທີ່ຈະໃຊ້ໃນການເກັບຕົວສາວງາມຢູ່ທີ່ວັງວຽງ. ຂໍຮຽນເຊີນທ່ານ ລະວີ ສຸກຣຳ Financial Controller ໂຮງແຮມອາມາຣີວັງວຽງແກຣນ ໃຫ້ກຽດຂຶ້ນເຊັນສັນຍາ. ເຊື່ອແນ່ວ່າຫຼາຍທ່ານກໍຄົງຈະຢາກຈະເຫັນພາບຂອງການເກັບຕົວຢູ່ທີ່ເມືອງວັງວຽງ ແຂວງວຽງຈັນ ແລະ ໂຮງແຮມອາມາຣີວັງວຽງແກຣນ ກໍຈະເປັນອີກໜຶ່ງສະຖານທີ່ທີ່ໃຊ້ໃນການເກັບຕົວ ແລະ ເປີດຕົວສາວງາມທີ່ໄດ້ຜ່ານເຂົ້າຮອບ. ຂໍສຽງຕົບມືດັງໆໃຫ້ກັບທ່ານ ລະວີ ສຸກຣຳ Financial Controller ໂຮງແຮມອາມາຣີວັງວຽງແກຣນ. ແລະ ລຳດັບຕໍ່ໄປຈະເປັນການເຊັນສັນຍາສຳລັບຜູ້ໃຫ້ການສະໜັບສະໜູນຫຼັກອີກໜຶ່ງພາກສ່ວນ ກໍຄື Guru Advertising. ຂໍຮຽນເຊີນທ່ານນາງ ໄພວັນ ມະນີແສນ ຜູ້ບໍລິຫານຈັດການທົ່ວໄປ ກຸ່ມບໍລິສັດ Guru Advertising. ແລະ ພ້ອມດຽວກັນນັ້ນ, ນອກຈາກຜູ້ໃຫ້ການສະໜັບສະໜູນຫຼັກແລ້ວ, ກໍຍັງມີພາກສ່ວນຜູ້ໃຫ້ການສະໜັບສະໜູນ ແລະ ຮ່ວມສະໜັບສະໜູນ. ຂໍສຽງຕົບມືໃຫ້ກັບທ່ານນາງ ໄພວັນ ມະນີແສນ ຜູ້ບໍລິຫານຈັດການທົ່ວໄປ ກຸ່ມບໍລິສັດ Guru Advertising ໃນການເຊັນສັນຍາຄັ້ງນີ້. ແລະ ລຳດັບຕໍ່ໄປຈະເປັນພິທີເຊັນສັນຍາສຳລັບຜູ້ສະໜັບສະໜູນການຈັດການປະກວດ Miss Grand ລາວ 2023. ລຳດັບທຳອິດນີ້ຂໍຮຽນເຊີນຈາກພາກສ່ວນລາວໂທລະຄົມ, ຂໍຮຽນເຊີນທ່ານ ເພັດສະຫວັນ ເຄີນວິໄລ ຮອງຫົວໜ້າຝ່າຍການຕະຫຼາດການຂາຍ ລາວໂທລະຄົມ. ເປັນອີກໜຶ່ງພາກສ່ວນທີ່ໃຫ້ການສະໜັບສະໜູນໃນຄັ້ງນີ້. ຂໍສຽງຕົບມືໃຫ້ກັບທ່ານ ເພັດສະຫວັນ ເຄີນວິໄລ ຮອງຫົວໜ້າຝ່າຍການຕະຫຼາດການຂາຍ ລາວໂທລະຄົມ. ແລະ ລຳດັບຕໍ່ໄປ ຂໍຮຽນເຊີນຈາກພາກສ່ວນຮ້ານມີນາແຄດເທີຣິງ, ຂໍຮຽນເຊີນທ່ານນາງ ລັດດາຈັນ ຈຸລະມະນີ ຜູ້ອຳນວຍການຮ້ານມີນາແຄດເທີຣິງ. ສຽງຕົບມືດັງໆໃຫ້ກັບທ່ານນາງ ລັດດາວັນ ຈຸລະມະນີ ຜູ້ອຳນວຍການຮ້ານມີນາແຄດເທີຣິງ ໃນການເຊັນສັນຍາຄັ້ງນີ້. ແລະ ນັ້ນກໍແມ່ນການເຊັນສັນຍາລະຫວ່າງໂຄງການປະກວດ ແລະ ຜູ້ໃຫ້ການສະໜັບສະໜູນຫຼັກ ແລະ ຜູ້ໃຫ້ການສະໜັບສະໜູນ. ລຳດັບຕໍ່ໄປ, ເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການເຊັນສັນຍາໃນຄັ້ງນີ້, ຈະເປັນການຍົກຈອກດື່ມເພື່ອຮ່ວມສະເຫຼີມສະຫຼອງການຈັດງານມິສແກຣນລາວ 2023. ໃນໂອກາດນີ້, ຂໍຮຽນເຊີນທ່ານນາງ ສາກົນ ແກ້ວວິໄລສັກ ຮອງພະແນກແຂ່ງຂັນ ກົມຂະບວນການ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກຽດຂຶ້ນສູ່ເວທີ ເພື່ອຮ່ວມສະເຫຼີມສະຫຼອງໃນຄັ້ງນີ້ດ້ວຍ. ແລະ ຂໍຮຽນເຊີນທ່ານນາງ ທິບພະວັນ ວົງປະຄູນ ຜູ້ອຳນວຍການກອງປະກວດມິສແກຣນລາວ 2023 ທັງເປັນຜູ້ບໍລິຫານທິບສະຫວັນຄອສເມຕິກ ພ້ອມດ້ວຍນ້ອງດີນາ ພຸດສະຫວັນ ວົງຄຳຊາວ ມິສແກຣນລາວ 2022 ຂຶ້ນສູ່ເວທີ. ແລະ ອີກຄັ້ງໜຶ່ງ ຂໍຮຽນເຊີນທ່ານ ອະມອນເທບ ລ້ວນໃຈບຸນທຳ ເຈເນີຣໍແມເນເຈີ ເລີທາດຫຼວງດຣໍບູຕິກໂຮເທວ, ທ່ານ ຣາວີ ສຸກຣຳ ໄຟແນນຊຽວຄອນໂທຣເລີ ໂຮງແຮມອາມາຣີວຽງຈັນແກຣນ ແລະ ທ່ານນາງ ໄພວັນ ມະນີແສນ ຜູ້ບໍລິຫານຈັດການທົ່ວໄປກຸ່ມບໍລິສັດກູຣູແອັດເວີໄທຊິງ. ແລະ ນີ້ຈະເປັນການຮ່ວມຍົກຈອກດື່ມ ເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການຖະແຫຼງຂ່າວຄັ້ງນີ້, ການຈັດການປະກວດປະຈຳປີ 2023. ພ້ອມດຽວກັນນັ້ນກໍຂໍຮຽນເຊີນທ່ານ ຄະນິສອນ ພາພິລະນົນ ອັກຄະລັດຖະທູດທີ່ປຶກສາ ສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ. ແລະ ຂໍຮຽນເຊີນພາກສ່ວນລາວໂທລະຄົມ ແລະ ມີນາແຄດເທີຣິງ ໃຫ້ກຽດຂຶ້ນສູ່ເວທີ. ນີ້ເປັນການສະເຫຼີມສະຫຼອງບາດກ້າວທຳອິດຂອງການປະກວດມິສແກຣນລາວ 2023. ໃນໂອກາດນີ້ ເຄື່ອງດື່ມພ້ອມເປັນທີ່ຮຽບຮ້ອຍແລ້ວ. ແລະ ຂໍຮຽນເຊີນຈາກພາກສ່ວນແທນຮັກເວດດິ້ງສະຕູດິໂອ ໃຫ້ກຽດຂຶ້ນສູ່ເວທີ ແລະ ຂໍຮຽນເຊີນພາກສ່ວນ MNV. ຂໍຮຽນເຊີນຕາງໜ້າຈາກພາກສ່ວນ MNV. ແລະ ໃນໂອກາດນີ້ ຂໍເຊີນບັນດາທ່ານແຂກທີ່ມີກຽດທຸກທ່ານ ມາຮ່ວມນັບຖອຍຫຼັງໃນການຍົກຈອກດື່ມໃນຄັ້ງນີ້. ຫ້າ ສີ່ ສາມ ສອງ ໜຶ່ງ ຂໍເຊີນຍົກຈອກ. ຂໍສຽງຕົບມືດັງໆໃຫ້ກັບການສະເຫຼີມສະຫຼອງຜົນສຳເລັດສຳລັບການຖະແຫຼງຂ່າວການປະກວດມິສແກຣນລາວ 2023. ແລະ ນີ້ຖືວ່າເປັນອີກໜຶ່ງບາດກ້າວສຳລັບການຖະແຫຼງຂ່າວ. ຫຼັງຈາກທີ່ຖະແຫຼງຂ່າວເປັນທີ່ຮຽບຮ້ອຍແລ້ວ, ສຳລັບການເປີດຮັບສະໝັກແມ່ນຈະເລີ່ມຕັ້ງແຕ່ວັນທີ 30 ເມສາ ເຖິງວັນທີ 17 ມິຖຸນາ ແລະ ຮອບຄັດເລືອກສຳລັບຜູ້ເຂົ້າປະກວດມິສແກຣນລາວ ຈະຈັດຂຶ້ນໃນວັນທີ 17 ມິຖຸນາ. ແລະ ຂໍເຊີນບັນດາທ່ານທີ່ຢູ່ເທິງເວທີເນາະ ຮ່ວມຖ່າຍຮູບເປັນທີ່ລະນຶກ ແລະ ຂໍເຊີນຊ່າງພາບເນາະ ເກັບພາບແຫ່ງຄວາມປະທັບໃຈນີ້ໄວ້ເລີຍ. ຂໍເຊີນທີມງານເນາະ ເກັບຈອກໄວ້ກ່ອນເນາະ ເພື່ອພວກເຮົາຈະເກັບພາບ. ທັງຜູ້ໃຫ້ການສະໜັບສະໜູນສຳລັບການປະກວດມິສແກຣນລາວ 2023 ແລະ ປະທານໂຄງການ. ສຳລັບລຳດັບທຳອິດນີ້ຈະເປັນການຖ່າຍພາບ ສຳລັບບັນດາທ່ານທີ່ເທິງເວທີ ຂໍເຊີນຊ່າງພາບເກັບພາບໄດ້ເລີຍ. ແລະ ລຳດັບຕໍ່ໄປ ຂໍຮຽນເຊີນພາກສ່ວນເອກະພົນການພິມ, ບໍລິສັດເອັມພາຍການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ນ້ຳດື່ມເຟຣຊຊີ, ຫ້ອງເສື້ອທະເວດ, ໂຊພອຍແດນ, ເອລິສ, ບໍລິສັດແອລທີຈຳກັດຜູ້ດຽວ, ຫ້ອງເສື້ອວັນນາລີ, ແອັກຊັນໂປຣ, ແຊັດແຟຊັນທີວີ, ວ້າວດາລາ ແລະ ລາວເອັກ ຂຶ້ນສູ່ເວທີເພື່ອຮ່ວມຖ່າຍຮູບ. ຂໍຮຽນເຊີນ. ຂໍຮຽນເຊີນເລີຍ ສຳລັບພາກສ່ວນທີ່ຂ້າພະເຈົ້າໄດ້ອ່ານລາຍຊື່ໄປ. ແລະ ລຳດັບຕໍ່ໄປຈະເປັນການຖ່າຍຮູບຮ່ວມກັບບັນດາສາວງາມສັງກັດ The Prime Modeling Agency. ຂໍຮຽນເຊີນຂຶ້ນສູ່ເວທີ. ຂໍຮຽນເຊີນຮອງມິສແກຣນລາວ 2022, ມິສເວີລລາວ 2021 ແລະ ຮອງ ພ້ອມດ້ວຍມິສແກຣນລາວ 2018. ຖືວ່າແໜ້ນເວທີເລີຍເນາະ ສຳລັບທັງປະທານຜູ້ໃຫ້ການສະໜັບສະໜູນ ແລະ ບັນດາສາວງາມທີ່ຜ່ານເວທີການປະກວດທັງມິສແກຣນລາວ ແລະ ມິສເວີລລາວ. ໃຫ້ຍົກມືພ້ອມເນາະ. ຂໍສຽງຕົບມືດັງໆໃຫ້ກັບທັງປະທານຜູ້ໃຫ້ການສະໜັບສະໜູນ ແລະ ບັນດາສາວງາມທີ່ຢູ່ເທິງເວທີນີ້. ຂໍຂອບໃຈຢ່າງສູງ. ແລະ ລຳດັບຕໍ່ໄປ ພວກເຮົາຍັງມີການສະແດງສຸດພິເສດ ທີ່ທາງກອງປະກວດມິສແກຣນລາວ ຈະໄດ້ນຳພາທ່ານມາພົບກັບການສະແດງການເດີນແບບ ຈາກບັນດາສາວງາມສັງກັດ The Prime Modeling Agency. ເຊື່ອແນ່ວ່າຫຼາຍທ່ານກໍຄົງຈະຈົດຈໍ່ລໍຄອຍທີ່ຢາກຈະເຫັນການສະແດງໃນຄັ້ງນີ້. ແລະ ເພື່ອບໍ່ເປັນການເສຍເວລາ, ໃນໂອກາດນີ້ຂໍເຊີນບັນດາທ່ານໄປພົບກັບການສະແດງເດີນແບບຂອງບັນດາສາວງາມສັງກັດ The Prime Modeling Agency. ຂໍສຽງຕົບມືຕ້ອນຮັບ. ຂໍສຽງຕົບມືໃຫ້ກັບ ດີນາ ພູສະຫວັນ ວົງຄຳຊາວ ມິສແກຣນລາວ 2022. ຂໍສຽງຕົບມືດັງໆໃຫ້ກັບການເດີນແບບຂອງນາງງາມສັງກັດ The Prime Modeling Agency. ເຊື່ອໄດ້ວ່າຫຼາຍທ່ານຄົງຈະປະທັບໃຈເນາະ ສຳລັບໄດ້ເຫັນການປາກົດຕົວຂອງສາວງາມອີກຄັ້ງໜຶ່ງໃນການເດີນແບບ ແລະ ເຊື່ອໄດ້ວ່າຫຼາຍທ່ານຄົງຢາກຈະຮູ້ຊື່ສຽງຮຽງນາມຂອງບັນດາສາວງາມອີກຄັ້ງໜຶ່ງເນາະ. ສະນັ້ນເນາະ ຂໍເຊີນທີມງານເລີຍເນາະ ຂໍໄມເລີຍ ເພື່ອຈະໃຫ້ບັນດາສາວງາມເນາະ ໄດ້ແນະນຳຕົວອີກຄັ້ງໜຶ່ງ. ຂໍເຊີນເລີຍ. ດີນາ ພຸດສະຫວັນ ວົງຄຳຊາວ ມິສແກຣນລາວ. ອາລິຍາ ອິນທະວົງ The First Runner Up Miss World ລາວ 2021. ເຈົ້າ ປະນິດາ ບຸບຜາ ຮອງອັນດັບໜຶ່ງ Miss World ລາວ 2019. ສຸນິຕາ ໄຊຊະນະ ຮອງອັນດັບສາມ Miss World 2018. ນົບພະລັດ ສີໄກພັກ Miss Grand ລາວ 2018. ພອນວິໄລ ຫຼວງລາດ Miss World ລາວ 2021. ກິດຕິມາ ຄັນທະເພັງໄຊ ຮອງອັນດັບສີ່ Miss Grand ລາວ 2022. ສຸກັນຍາ ສຸລິວົງ ຮອງອັນດັບໜຶ່ງ Miss Grand ລາວ 2022. ແລະນັ້ນກໍແມ່ນຊື່ສຽງຮຽງນາມຂອງບັນດາສາວງາມເນາະ. ຕອນນີ້ພວກເຮົາຈະມາຖາມຄວາມຮູ້ສຶກ ໃຫ້ຕົວແທນສາວງາມອີກໜຶ່ງນ້ອງກ່ອນເນາະ. ຂໍເປັນຕົວແທນນ້ອງດີນາດີກວ່າເນາະ. ຫຼັງຈາກທີ່ວ່າໄດ້ໄປສ້າງກະແສ ນາງງາມຢູ່ທີ່ອິນໂດເນເຊຍມາເນາະ ແລະກະເຊື່ອແນ່ວ່າວົງການພິທີກອນນີ້ສັ່ນສະເທືອນເລີຍ ເຫັນນ້ອງດີນາໃນການປາກົດຕົວຕອນນັ້ນເນາະ. ຢາກໃຫ້ນ້ອງດີນາເນາະ ເວົ້າເຖິງຄວາມຮູ້ສຶກຕອນທີ່ວ່າໄດ້ຮັບຕຳແໜ່ງແລ້ວ ແລະກະເປັນຕົວແທນຂອງສາວລາວໄປປະກວດໃນຕອນນັ້ນ. ກ່ອນອື່ນໝົດກໍຂໍຂອບໃຈເນາະ ທາງອິນໂທຣມາ ແລ້ວກໍຂໍຂອບໃຈທຸກໆທ່ານທີ່ໂຫວດ ແລ້ວກໍເຊຍ ແລ້ວກໍເຊື່ອໝັ້ນໃນໂຕດີນາ ເພາະວ່າໂຕນັ້ນກໍເປັນແຮງບັນດານໃຈ ແລະ ເປັນກຳລັງໃຈໃຫ້ດີນາ ເພື່ອຕອນຢູ່ຫັ້ນເຮັດໃຫ້ດີນາ ຈັ່ງໃດເຮົາກໍຕ້ອງ represent ຫຼືວ່າໂຊສັກກະຍະພາບຂອງຄວາມເປັນລາວຂອງເຮົາອອກມາໃຫ້ໄດ້ ຄວາມກ້າຂອງແມ່ຍິງລາວຂອງເຮົາ ແລະ ດີນາກໍເຊື່ອວ່າດີນາໄດ້ເຮັດສຸດຄວາມສາມາດ ແລະ ກໍຫວັງວ່າເນາະ ທຸກທ່ານຈະໄດ້ພາກພູມໃຈ ທີ່ໄດ້ສົ່ງດີນາເປັນຕົວແທນໃຫ້ປະເທດລາວຂອງເຮົາ ຫຼືວ່າສົ່ງດີນາໄປປະກວດ Miss Grand ລາວ 2022 ເຈົ້າ. ເຈົ້າ ແລະ ອີກຄັ້ງໜຶ່ງເນາະ ຢາກຈະໃຫ້ນ້ອງດີນາເນາະ ຝາກເຖິງສາວງາມທີ່ວ່າຈະມາປະກວດໃນປີນີ້, ຖ້າຫາກໄດ້ຮັບຕຳແໜ່ງແລ້ວ ເຮົາຈະເຮັດໂຕແບບໃດ, ປະຕິບັດແບບໃດ ໃນການທີ່ຈະໄປປະກວດທີ່ນະຄອນໂຮຈິມິງ ປະເທດຫວຽດນາມ? ຝາກເຖິງນ້ອງນາງສາວເນາະ ທີ່ຢາກເຂົ້າມາປະກວດ Miss Grand ລາວ 2023 ນີ້, ຂ້າພະເຈົ້າກໍຢາກໃຫ້ທຸກຄົນເຊື່ອໝັ້ນໃນໂຕເອງ ແລ້ວກໍມີຄວາມໝັ້ນໃຈ, ບໍ່ວ່າທ່ານຈະເປັນຄົນປະເພດໃດ, ຜິວແບບໃດ, ເຊື້ອຊາດໃດ, ທາງ Miss Grand ລາວຂອງເຮົາກໍ open arms ເນາະ, ຮັບເອົາທຸກຄົນໃຫ້ມາເປັນ family ດຽວກັນ ແລະ ເພື່ອທີ່ຈະໄປສູ້ກັບອີກຫຼາຍໆປະເທດທີ່ຢູ່ປະເທດຮ່າໂນ້ຍ ຫຼືວ່າປະເທດຫວຽດນາມເນາະ. ດີນາກະຢາກໃຫ້ທຸກຄົນມີແຕ່ຄວາມເຊື່ອໝັ້ນ, ໝັ້ນໃຈ ແລ້ວກະຮັກປະເທດລາວໃຫ້ຫຼາຍໆ ແລ້ວກະຮູ້ວ່າແມ່ຍິງລາວ ຕ້ອງມີໃນຄະຕິເຕືອນໃຈໃນຕົວເອງວ່າ ແມ່ຍິງລາວເປັນຄົນທີ່ອ່ອນໄຫວແຕ່ບໍ່ອ່ອນແອ, ເປັນຄົນທີ່ເວົ້າຕົງແຕ່ບໍ່ແຂງກະດ້າງ, ແຕ່ຕ້ອງຮູ້ຈັກອ່ອນນ້ອມຖ່ອມຕົນ. ເຈົ້າ ຈະຢູ່ໃສຄົນເຮົາ ຖ້າເຮົາມີຄວາມຮູ້ອ່ອນນ້ອມຖ່ອມຕົນ, ຢູ່ໃສເພິ່ນກະຮັກ, ຢູ່ໃສເພິ່ນກະແພງ. ເຖິງແມ້ວ່າເຮົາອາດຈະ ອັນນີ້ຂໍອະນຸຍາດເວົ້າເຖິງເລື່ອງພາສາເນາະ, ເຖິງແມ້ວ່າພາສາຈະເກັ່ງຫຼືບໍ່ເກັ່ງ, ຖ້າເຮົາສາມາດສື່ສານໄດ້ດ້ວຍຄວາມຈິງໃຈ, ນ້ອງເຊື່ອວ່າທຸກຄົນຕ່າງປະເທດກໍສາມາດສຳຜັດໄດ້ເຖິງການໝັ້ນໃຈ ແລະກະຊື່ສັດ ແລະວ່າຈິງໃຈຕໍ່ກັນເຈົ້າ, ເພາະວ່າຄົນລາວຄົນຈິງໃຈເນາະເຈົ້າ. ເຈົ້າ ແລະນັ້ນກໍເປັນຄຳແນະນຳດີໆ ສຳລັບບັນດາສາວງາມທີ່ຈະເຂົ້າມາປະກວດສຳລັບປີນີ້ເນາະ. ຂໍຂອບໃຈຫຼາຍໆເນາະ ສຳລັບນ້ອງດີນາ ແລະ ສາວງາມສັງກັດ The Prime Modeling Agency. ແລະໃນໂອກາດນີ້ຂໍຮຽນເຊີນທ່ານ ສາຍແກ້ວ ສີດາວົງ ປະທານກອງປະກວດ Miss Grand Laos ໃຫ້ກຽດຂຶ້ນຮ່ວມຖ່າຍຮູບ. ຂໍຮຽນເຊີນ. ແລະສຳລັບຮອບຕໍ່ໄປເນາະ ກໍຈະເປັນຮອບ audition ທີ່ວ່າພວກເຮົາຈະມີການຄັດເລືອກເອົາຜູ້ເຂົ້າປະກວດທີ່ຈະເຂົ້າຮ່ວມການປະກວດ Miss Grand Laos 2023 ເຊິ່ງຈະຈັດຂຶ້ນໃນວັນທີ 17 ມິຖຸນາ 2023. ແລະ ນະໂອກາດນີ້ເນາະ ກໍຕ້ອງຂໍສະແດງຄວາມຂອບໃຈຢ່າງສູງມາຍັງບັນດາທ່ານແຂກທີ່ມີກຽດທຸກທ່ານ ຜູ້ໃຫ້ການສະໜັບສະໜູນ ແລະ ບັນດາສິນລະປິນດາລາ ອ້າຍເອື້ອຍນ້ອງສື່ມວນຊົນທີ່ສະຫຼະເວລາເຂົ້າມາຮ່ວມໃນງານຄັ້ງນີ້. ຂໍອວຍໄຊໃຫ້ພອນແດ່ບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດຕໍ່ໜ້າທີ່ວຽກງານທຸກປະການ ແລະ ອີກຈັກໜ້ອຍພວກເຮົາກໍຈະມີການຈັດອາຫານວ່າງໃຫ້ກັບທຸກທ່ານໄດ້ຮ່ວມຮັບປະທານພ້ອມດ້ວຍເຄື່ອງດື່ມເນາະ. ແລະ ໃນໂອກາດນີ້ຕ້ອງຂໍຂອບໃຈຢ່າງສູງກັບທາງປະທານກອງປະກວດ ແລະ ບັນດາສາວງາມທີ່ຮ່ວມຖ່າຍຮູບໃນຄັ້ງນີ້. ແລະ ຕອນນີ້ກໍຂໍເຊີນບັນດາທ່ານພັກຜ່ອນຕາມອັດທະຍາໄສ ແລະ ພວກເຮົາຈະມາປິດທ້າຍທີ່ VTR ຂອງນ້ອງດີນາ ພຸດສະຫວັນ ວົງຄຳສາວ Miss Grand Laos 2022 ທີ່ໄດ້ມີການຮວບຮວມເອົາພາບແຫ່ງຄວາມປະທັບໃຈຂອງການປະກວດ Miss Grand International ຢູ່ທີ່ປະເທດອິນໂດເນເຊຍ. ເຊິ່ງມື້ນີ້ເນາະ ພວກເຮົາກໍຈະໄດ້ຮວບຮວມເອົາພາບເຫຼົ່ານັ້ນມາໃຫ້ທຸກທ່ານໄດ້ຮັບຊົມ ແລະ ຂໍບອກວ່າເນາະ ການປະກວດໃນຄັ້ງນີ້ ປີນີ້ຈັດຂຶ້ນຢ່າງຍິ່ງໃຫຍ່ແນ່ນອນ ເພາະວ່າມີຜູ້ໃຫ້ການສະໜັບສະໜູນທີ່ໃຈດີ ແລະ ຫຼາຍໆພາກສ່ວນທີ່ໃຫ້ການສະໜັບສະໜູນ ເພາະພວກເຮົາແມ່ນ Miss Grand Laos, we are grand, the one and only. ສະບາຍດີ.